ກົງຄະນະພັກກອງບັນຊາການທະຫານແຂວງໄຊຍະບູລີສຳເລັດກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6. ກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກອງບັນຊາການທະຫານແຂວງໄຊຍະບູລີ ໄດ້ສຳເລັດລົງຢ່າງຈົບງາມໃນຕອນແລງວັນທີ 28 ເມສາ 2025 ນີ້ ຢູ່ທີ່ສະໂມສອນຂອງກອງບັນຊາການ ພາຍຫຼັງທີ່ໄດ້ດຳເນີນເປັນເວລາ 1 ວັນເຕັມ ໂດຍການເປັນປະທານຂອງສະຫາຍພັນເອກ ບຸນຍອງ ດວງດີ ຮອງເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງໄຊຍະບູລີ, ເປັນກຽດເຂົ້າຮ່ວມຂອງສະຫາຍ ພົງສະຫວັນ ສິດທິວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ເຈົ້າແຂວງໄຊຍະບູລີ, ມີສະຫາຍ ພົນຈັດຕະວາ ຈັນດີ ສິລິວົງສັກ ຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ພະລາທິການກອງທັບ, ຕາງໜ້າຄະນະພັກຈາກກະຊວງປ້ອງກັນປະເທດ, ມີບັນດາສະຫາຍແຂກຮັບເຊີນ, ພະນັກງານປະຕິວັດອາວຸໂສບຳນານ, ນັກຮົບແຂ່ງຂັນ, ອະດີດເລຂາຄະນະພັກກອງບັນຊາການ, ຜູ້ແທນກອງປະຊຸມໃຫຍ່ເຂົ້າຮ່ວມ ທັງໝົດ 123 ສະຫາຍ, ຍິງຫ້າສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 1,781 ສະຫາຍເຂົ້າຮ່ວມ. ໃນກອງປະຊຸມ, ສະຫາຍພັນເອກ ປອ ບຸນຍົງ ດວງດີ ຮອງເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງໄຊຍະບູລີ ໄດ້ຜ່ານບົດລາຍງານການເມືອງທັງສອງພາກ, ເຊິ່ງຍົກໃຫ້ເຫັນດ້ານດີດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ພ້ອມໄດ້ຍົກໃຫ້ເຫັນເຖິງຜົນສຳເລັດຫຼາຍດ້ານຂອງການນຳຂອງຄະນະພັກກອງບັນຊາການທະຫານແຂວງ ໃນໄລຍະ 5 ປີຜ່ານມາ, ບົນພື້ນຖານຄວາມຮັກຄວາມສາມັກຄີ ເປັນເອກະພາບພາຍໃນພັກ, ການຈັດຕັ້ງປະຕິບັດໜ້າທີ່ປ້ອງກັນຊາດ ກໍຄືການປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານ, ກໍ່ສ້າງກຳລັງເຕີບໃຫຍ່ເຂັ້ມແຂງໃນທຸກດ້ານ, ຕາມແນວທາງປ່ຽນແປງໃໝ່ທີ່ມີຫຼັກການຂອງພັກ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່, 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ, ຂອບເຂດການນຳພາໃນທົ່ວຄະນະພັກກອງບັນຊາການທະຫານແຂວງ ປະກອບມີ 13 ຄະນະພັກຮາກຖານ, 74 ໜ່ວຍ, ມີສະມາຊິກພັກທັງໝົດ 1,781 ສະຫາຍ, ຍິງ 211 ສະຫາຍ. ຈາກນັ້ນ, ກອງປະຊຸມຜູ້ແທນສົມບູນຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກຊຸດໃໝ່ຈຳນວນ 11 ສະຫາຍ. ເຊິ່ງກອງປະຊຸມຄັ້ງປະຖົມມະເລີກຂອງຄະນະບໍລິຫານງານພັກກອງບັນຊາການທະຫານແຂວງໄຊຍະບູລີ ສະໄໝທີ 6 ໄດ້ເອກະສັນເລືອກເອົາຄະນະບໍລິຫານງານພັກຊຸດໃໝ່ ປະກອບມີບັນດາສະຫາຍດັ່ງນີ້: ສະຫາຍພັນເອກ ປອ ບຸນຍອງ ດວງດີ ເປັນເລຂາຄະນະບໍລິຫານພັກ, ສະຫາຍພັນເອກ ບຸນພົບ ວິລະສັກ ເປັນຮອງເລຂາ, ສະຫາຍພັນເອກ ເນືອງທອງ ສຸລິຍະຈັນ, ສະຫາຍພັນເອກ ເປັດລະຄອນ ມະນີຈັນ, ສະຫາຍພັນໂທ ສີປະເສີດ ສອນພັນ, ສະຫາຍພັນເອກ ຄຳຕັນ ແພງສີດາ, ສະຫາຍພັນໂທ ແຫວນກາ ວັນນະວົງ, ສະຫາຍພັນໂທ ເສິກ ໄຊຍະພອນ, ສະຫາຍພັນໂທ ອຳໄພ ອຸ້ມສາພົນ, ສະຫາຍພັນໂທ ເສິກ ໄຊຍະພອນ, ສະຫາຍພັນໂທ ສຸກກະເສີມ ວິຍາວົງ, ສະຫາຍພັນໂທ ທອງວັນ ສຸກສະຫວັນ. ໃນນີ້ຍັງໄດ້ເລືອກເອົາສະຫາຍພັນໂທ ປະເສີດ ສອນພັນ ເປັນ ປະທານກວດກາພັກ, ສະຫາຍພັນໂທ ສົມຫວັງ ໄຊຍະເກດ ເປັນຮອງປະທານ, ສະຫາຍພັນຕີ ທົບທອງໄທ ທາຕີ ເປັນຄະນະ. ກອງປະຊຸມຍັງໄດ້ເລືອກເອົາຜູ້ແທນສົມບູນຈຳນວນ 15 ສະຫາຍ ແລະ ສຳຮອງສອງສະຫາຍ ໄປຮ່ວມກອງປະຊຸມໃຫຍ່ອົງຄະນະພັກແຂວງໄຊຍະບູລີຄັ້ງທີ 8. ຕອນທ້າຍຍັງໄດ້ຮັບຟັງການໂອ້ລົມຂອງສະຫາຍ ພົງສະຫວັນ ສິດທິວົງ ກຳມະການສູນກາງພັກ, ເລຂາຄະນະບໍລິຫານພັກແຂວງ, ເຈົ້າແຂວງໄຊຍະບູລີ, ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ໝາກຜົນແຫ່ງການນຳພາຊີ້ນຳຂອງຄະນະບໍລິຫານງານພັກຊຸດເກົ່າ ທີ່ໄດ້ນຳພາຊີ້ນຳສະມາຊິກພັກ. ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງໄຊຍະບູລີ. ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກອງບັນຊາການທະຫານແຂວງໄຊຍະບູລີ ດ້ວຍຜົນສຳເລັດຫຼາຍດ້ານ, ພ້ອມທັງຮຽກຮ້ອງໃຫ້ຄະນະບໍລິຫານງານຊຸດໃໝ່, ຄະນະພັກແຕ່ລະຂັ້ນ ເຊີດຊູນ້ຳໃຈຮັກຊາດ, ຈິດໃຈເອກະລາດ, ເປັນເຈົ້າຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພີ່ມທະວີຄວາມສາມັກຄີ ເປັນເອກະພາບພາຍໃນພັກ, ພາຍໃນກົມກອງ ແລະ ປະຊາຊົນບັນດາເຜົ່າ ໃຫ້ເປັນປຶກແຜ່ນແໜ້ນໜາຢູ່ອ້ອມຂ້າງພັກ, ສືບຕໍ່ເສີມຂະຫຍາຍມູນເຊື້ອປະຕິວັດອັນດີງາມຂອງກອງທັບຢ່າງບໍ່ຢຸດຢັ້ງ. ຕົ້ນຕໍກວ່າໝູ່ກໍແມ່ນການຄົ້ນຄວ້າກຳແໜ້ນເນື້ອໃນມະຕິກອງປະຊຸມໃຫຍ່ຄັ້ງນີ້ ເພື່ອຜັນຂະຫຍາຍເປັນໜ້າວຽກງານ, ເປັນແຜນການວຽກງານຢ່າງລະອຽດ, ສອດຄ່ອງກັບຈຸດພິເສດ, ເງື່ອນໄຂຂອງກົມກອງ ໃຫ້ເກີດໝາກເກີດຜົນຕົວຈິງ. ແນໃສ່ປັບປຸງກໍ່ສ້າງກົມກອງນັບມື້ມີຄວາມໜັກແໜ້ນ, ເຂັ້ມແຂງ, ສົມເປັນກຳລັງແຮງອັນແທ້ຈິງຂອງກອງທັບ, ຄວາມໝັ້ນຄົງຂອງຊາດ.